ມີບາງຄົນບອກວ່າ ແມ່ຄືຜູ້ທີ່ໃຫ້ກຳເນີດ, ຄົນທີ່ເກີດເຮົາມາຈຶ່ງເອີ້ນວ່າແມ່. ແຕ່ເຈົ້າເຄີຍຮູ້ບໍ່ວ່າ ຍັງມີແມ່ອີກແບບທີ່ຫຼາຍຄົນອາດຈະບໍ່ເຄີຍຮູ້ມາກ່ອນ. ແມ່ທີ່ລ້ຽງດູລູກ 24 ຄົນ. ທັງໆທີ່ລາວບໍ່ໄດ້ເປັນຄົນທີ່ໃຫ້ກຳເນີດ. ແຕ່ລາວກໍກັບອຸທິດທັງຊີວິດໃຫ້ກັບລູກໆທຸກຄົນ. ເອົາໃຈໃສ່ເບິ່ງແຍງພັດທະນາການຂອງລູກໆ. ຊ່ວຍອົບຮົມສັ່ງສອນ, ຕັກເຕືອນໃຫ້ເປັນຄົນດີ. ມີໜ້າທີ່ຫຼັກກໍຄືເປັນຫົວໜ້າຄອບຄົວເນາະ, ເປັນຫົວໜ້າຄອບຄົວ SOS ເນາະ, ມີໜ້າທີ່ດູແລເບິ່ງແຍງອາຫານການກິນ, ການໄປການມາຂອງລູກ, ການຮ່ຳການຮຽນ, ການບອກສອນແນະນຳທຸກຢ່າງແຫຼະ ຢູ່ໃນຄອບຄົວເນາະ. ສຳລັບແມ່ ເປັນແມ່ໃນປີ 95 ທີ່ວ່າເປັນແມ່ຂຶ້ນບ້ານເລີຍ, ເປັນແມ່ເຕັມຮັບຜິດຊອບຄອບຄົວໂດຍກົງຫັ້ນນະ, ປີ 1995. ລ້ຽງລູກທັງໝົດຫັ້ນກໍໄດ້ຢູ່ 24 ຄົນ. ໃນຈຳນວນ 24 ຄົນນີ້ ເຮົາຈະຮຽນຈົບປະລິນຍາໂທຜູ້ໜຶ່ງ, ປະລິນຍາຕີຫັ້ນສີ່ຄົນ, ແລ້ວກະຊັ້ນສູງສີ່, ຮຽນວິຊາຊີບແດ່ສາມຄົນ. ແມ່ມາຢູ່ບ້ານເດັກ SOS ຈົນໄດ້ເຖິງປັດຈຸບັນນີ້ ກໍແມ່ນວ່າມີຄວາມອີ່ຕົນສົງສານເດັກທີ່ເຂົາຍັງຂາດທີ່ເພິ່ງພາອາໄສ, ຂາດຄວາມອົບອຸ່ນເນາະ. ເຮົາມາຢູ່ນີ້ ເຮົາກໍໄດ້ເປັນທັງພໍ່ທັງແມ່ເຂົາ. ເຮົາກໍໃຫ້ຄວາມອົບອຸ່ນແກ່ເຂົາ, ໃຫ້ເຂົາມີຄວາມໝັ້ນໃຈກັບເຮົາ. ທຸກຄົນທີ່ມາຢູ່ກັບເຮົາ ເຂົາກໍມີຄວາມປອດໄພ. ແຕ່ບາງຄັ້ງກໍມີຄວາມຮູ້ສຶກທໍ້ຖອຍ, ບາງເທື່ອເດັກນ້ອຍເນາະ ມາແຕ່ຫຼາຍບ່ອນຫຼາຍທີ່ເນາະ, ທັງຜູ້ຢູ່ເກົ່າຜູ້ຢູ່ໃໝ່ທີ່ມາປະສົມປະສານກັນເນາະ, ມັນຕ່າງພໍ່ຕ່າງແມ່ ແລ້ວກໍຕ່າງຖິ່ນ. ເຮົາກໍຕ້ອງໄດ້ມາປັບກັນຢູ່ຫັ້ນເປັນເດືອນສອງເດືອນ ເພື່ອຊິເຂົ້າກັນ. ນີ້ບາງເທື່ອເຮົາກໍມີຄວາມທໍ້ຖອຍເນາະ, ມັນກໍມີຄວາມຫຍຸ້ງຍາກອັນນັ້ນໃນວຽກເຮົາອັນໂຕນີ້ນະ. ແຕ່ວ່າເດັກນ້ອຍບາງຄົນນີ້ ກໍເວົ້າເດ້ ທັງໆທີ່ວ່າເພິ່ນຫັ້ນບໍ່ແມ່ນພີ່ນ້ອງ, ບໍ່ແມ່ນຍາດພີ່ນ້ອງ, ບໍ່ແມ່ນພໍ່ແມ່ນແມ່ເຮົານະ, ເພິ່ນກໍຍັງຮັກເຮົາຂະໜາດນີ້ນະ. ເດັກນ້ອຍບາງຄົນກໍຈະເວົ້າເດ້ຈັ່ງຊີ້ນະ. ອັນນີ້ເຮົາກໍພູມໃຈໃນສິ່ງທີ່ເຂົາເຊື່ອໝັ້ນເຮົາ ແລ້ວເຂົາເວົ້າກັບເຮົາແນວນີ້ຫັ້ນນະ. ເຂົາຄືມາຢູ່ນຳເຮົາ ເຂົາກໍຮັກເຮົາຄືກັນກັບແມ່ເຂົາແທ້ໆເດ້. ເຂົາກໍມາເອີ້ນເຮົາຄືວ່າແມ່ຊີ້ ໂອ້ ທີ່ວ່າ ທັງໆທີ່ວ່າບໍ່ແມ່ນລູກຂອງເຮົາຫັ້ນນະເນາະ, ເອີ້ນແມ່ ແມ່ນັ້ນນີ້ ຖືວ່າຄວາມພູມໃຈບໍ່ແມ່ນທຳມະດາ. ສຳລັບແມ່ຫັ້ນ ຢາກເວົ້າກັບລູກເບິດທຸກຄົນໃນ ທີ່ວ່າແມ່ລ້ຽງມາໄດ້ 23 24 ຄົນນີ້ ກໍວ່າແມ່ນີ້ພູມໃຈໃນຕົວລູກທຸກຄົນ ແລ້ວກໍໝັ້ນໃຈ ຫວັງວ່າລູກທຸກຄົນຄົງຈະເປັນຄົນດີຂອງສັງຄົມ. ຍັງມີເດັກອີກຫຼາຍຄົນທີ່ຍັງຂາດໂອກາດ ແລະ ຕ້ອງການຄວາມຊ່ວຍເຫຼືອຈາກພວກເຮົາທຸກຄົນ. ມາຮ່ວມເປັນສ່ວນໜຶ່ງໃນການໃຫ້ໂອກາດກັບເດັກນ້ອຍ. ບ້ານຊ່ວຍເຫຼືອເດັກນ້ອຍ SOS ລາວ.